ສະບາຍດີຄົນທີ່ຟັງຢູ່ເນາະ ແລະ ຄົນທີ່ເບິ່ງຢູ່ເນາະ, ຄົນທີ່ບໍ່ເບິ່ງບໍ່ຟັງກໍບໍ່ສະບາຍດີແມ່ນແຫຼະ. ແລະ ສຳລັບຊ່ວງນີ້ນະ ໄປເບິ່ງອຸບັດຕິເຫດທີ່ເກີດຕາມທ້ອງຖະໜົນກັນນະ. ເຊິ່ງໃນເວລາ 19 ໂມງ 30 ຂອງວັນທີ 2 ເດືອນມິຖຸນາ ປີ 2019 ນີ້ນະ ໄດ້ເກີດອຸບັດຕິເຫດຢູ່ທີ່ບ້ານວຽງສະຫວັນ ເມືອງຫຼວງພະບາງ ນະຄອນຫຼວງພະບາງນີ້ເອງ. ເຊິ່ງລວມຄວາມເສຍຫາຍໃນເຫດການນີ້ກໍເປັນຜູ້ຊາຍສາມຄົນນະ ເສຍຊີວິດໜຶ່ງ ຕາຍໜຶ່ງ ເຈັບສອງ ລວມໆແລ້ວກໍສາມຄົນນັ້ນແຫຼະ. ແຕ່ວ່າຕາຍກັບເສຍຊີວິດມັນອັນດຽວກັນ.